ເພຈຂອງບ່າວແຫຼ້ພາເພີນຄືເກົ່າພີ່ນ້ອງ. ມື້ນີ້ຊິພາພີ່ນ້ອງມາຕອບຄຳຖາມໃຫ້ພີ່ນ້ອງແດ່. ພີ່ນ້ອງຖາມມາວ່າ ນີ້ຫົວໂປຊີ ຫົວທຽນລົດຈັກນີ້ມັກຕາຍ ຕາຍດູພີ່ນ້ອງ. ຊິມາບອກເຄັດລັບດີເດີ ເດີ ມາບອກເຄັດລັບຂອງຫົວທຽນຕາຍດູ ກັບຊິມາໃຫ້ນັກຮຽນກວດເບິ່ງລະບົບອາການລົດມາແນວນີ້ ວ່າຊິກວດເບິ່ງຫຍັງ ແລ້ວກະມັນມີຄວາມແຕກຕ່າງກັນແນວໃດກັບຕົວໄຟດີກັບໄຟບໍ່ດີກັບໄຟດີເດີ ເດີ. ເອົາຕິດເບິ່ງ ສັນໃຈ ຕິດເບິ່ງ. ນີ້ນັກຮຽນສອງຄົນວ່າເປັນຫຍັງ ອາການແນວນີ້ນີ້ ຊິບອກກ່ອນວ່າ ມັນຄ້າຍໜຶ່ງຄືເຂົາບິວຕັນ ຄືນ້ຳມັນບໍ່ສະດວກ ສອງລະໄຟບໍ່ດີ ມີສອງອາການເທົ່ານັ້ນເປັນຫຍັງ. ແຕ່ວ່າຖ້າຈັກເຮົາບໍ່ເຄີຍແປງ ຖ້າວ່າຈັກທີ່ວ່າຊ່າງເພິ່ນເຄີຍແປງເຄີຍຫຍັງແລ້ວ ບາງເທື່ອກະໃສ່ອັນນີ້ ໃສ່ອັນກັນຕີກັບນີ້ ບໍ່ຖືກ ຫຼືວ່າມັນຫັກມັນຫຍັງ ມັນກະເປັນຄືກັນ. ແຕ່ວ່າໂຕນີ້ ອາການໂຕນີ້ມັນຊິພາມາກວດເບິ່ງໄຟເດີ ເດີ. ນີ້ຊິເອົາຫຍັງກວດໄຟ ໃນກໍລະນີທີ່ວ່າລົດມັນບໍ່ຕາຍ ແລ້ວຊະ ບໍ່ໄດ້ຈູງມາ ຂີ່ມັນເປັນແນວນີ້ ແຕ່ວ່າເຮົາຊິສົງໄສວ່າເຂົາບິວບໍ່ ຫຼືວ່ານີ້ ແຕ່ວ່ານີ້ມັນໄຟ 100% ເພາະວ່າມັນແຕກປົກໆປັກໆ ເປັນໄຟ ຄັນເຂົາບິວບໍ່ເປັນແນວນີ້ ຄັນລະບົບນ້ຳມັນບໍ່ເປັນແນວນີ້. ຝາກກວດວິທີກວດເດີພີ່ນ້ອງເດີ ຕາມນຳກັນ ຊິໃຫ້ເບິ່ງຄວາມແຕກຕ່າງລະຫວ່າງໂຕນີ້ກັບໂຕນັ້ນ ເປັນສາຍບໍ່ເຖິງແລ້ວແກ້ໄຂ ຕຽມການໄວ້ແດ່ເດ້. ຂ້ອຍຊິເຮັດເອງ ຕົວຢ່າງ ບໍ່ໃຫ້ຊ່າງເສີມ ຫຼື ຊ່າງໃຈເຮັດ ເພາະວ່າບໍ່ທັນໄດ້ເມຍ ເຈົ້າຊິບໍ່ໄດ້ເມຍເດ້. ເອົາ ຕິດເບິ່ງ ເອົາເຂົ້າໃຫ້ໃກ້ເບິ່ງ ໃສ່ກ້ອງເຂົ້າໃຫ້ໃກ້ ໃຫ້ໃກ້ເບິ່ງໄຟ ໄດ້ລະ ໃສ່ກ້ອງມັນຍິງກັບສາຍໄຟ ເອົາເດີ ເບິ່ງຫົວໄຟເດີພີ່ນ້ອງເດີ ຂອງທຽນຕາຍດູເປັນນຳຫຍັງ. ນີ້ໄຟມັນບໍ່ອອກ ວັດອອກ ໃຫ້ກວດເບິ່ງໂຕນີ້ມັນ ຈັກດອກໄຟບໍ່ດີພີ່ນ້ອງ. ໜຶ່ງສາມໜຶ່ງ ນີ້ໄຟບໍ່ອອກ ພໍລະ ພໍລະ. ແລ້ວກໍຊິໃຫ້ມາເບິ່ງໂຕນັ້ນເນາະ ມາປຽບທຽບກັບໂຕນີ້ ໂອ້ ໄຟມັນດີ ມັນເປັນຈັ່ງໃດ ໂອ້ ໄຟມັນດີ ວິທີກວດໄຟ ກວດແບບບ້ານໆເດ້ນີ້ ກວດແບບບ້ານໆ ແຕ່ວ່າຫາກໝັ້ນໃຈ 1000% ໂລດ ບໍ່ມີພາດ ບໍ່ຕ້ອງມີອັນແນວວັດແນວຫຍັງ ຄືເພິ່ນ ຄືອັນອາຈານໃຫຍ່ໆເພິ່ນເວົ້າ ເຂົາບໍ່ມີເດ້ ເຮົາກວດແບບບ້ານໆ. ນີ້ລະບົບໄຟຄຳດີ ເດັ່ງເບິ່ງ ເດັ່ງ ເດັ່ງ ເດັ່ງຈັກ ນີ້ດຶງອອກມາ ມັນມາເລີຍເດ້ ບໍ່ມີຂາດເຫັນບໍ່ ເຫັນບໍ່ເລີຍ ເຫັນບໍ່ຕາກ້ອງ ເຫັນເລີຍ. ຖ້າວ່າເຮົາລອງໄຟນີ້ ແຕ່ວ່າສຽງມັນກະບຶກກະບັດຢູ່ ແມ່ນນ້ຳມັນ 100% ໂລດ 1000% ໂລດ ລາກເຂົາບິວໂລດ ລາກເຂົາບິວບໍ່ ຫຼືວ່າຊິເຮັດຈັ່ງໃດກະເຮັດ ບໍ່ແຕ່ຖ້າໄຟເປັນແບບນີ້ ເອົາ ຖືວ່າໂອເຄແລ້ວ. ນີ້ວິທີກວດໄຟ ໃສ່ເກືອແບບບ້ານໆເດີພີ່ນ້ອງເດີ ໂຕນີ້ ໃຊ່ໄໝ ຄັນແນວນີ້ ອັນນີ້ໄປຈັກໜ້ອຍເບິ່ງກ່ອນ ນີ້ຄັນແບບໄຟແບບຄັນນີ້ ນີ້ຫົວທຽນນີ້ ໂປຊີນີ້ພີ່ນ້ອງ ເຫຼືອງໆນີ້ ແມ່ນຕຽມເປັນກັບໂລດພີ່ນ້ອງ ເວລາໄປເວລາມາ ຕຽມເປັນກັບໂລດ. ແຕ່ວ່າຖ້າມັນດີແນວນີ້ ຖ້າມັນອອກແບບນີ້ ອອກດີກວ່ານີ້ກໍຕາມ ຖ້າມັນອອກແບບບໍ່ສະດວກນີ້ ແມ່ນຕຽມໃສ່ບໍ່ເປັນກັບໄປໂລດ. ເປືອງເດີພີ່ນ້ອງເດີ ບໍ່ແມ່ນວ່ານີ້ ບໍ່ແມ່ນວ່າ ບໍ່ໄດ້ວ່າປະຊົດເດ້ ມັນເປືອງ ມັນເປືອງຫົວທຽນ ເພາະວ່າໄຟບໍ່ດີ ມັນແພ້ຫົວທຽນ ແພ້ຫົວທຽນ ແພ້ຫົວໂປຊີ. ແລ້ວກະຊິພານັກຮຽນໄປເຮັດໄຟອັນນີ້ຂອງສະແມັກອີກພີ່ນ້ອງ ວຽກ ຖືວ່າກວດເບິ່ງຄວາມແຕກຕ່າງແລ້ວພີ່ນ້ອງ ເພິ່ນ ນັກຮຽນຮູ້ແລ້ວວ່າໄຟ ຈະໃຫ້ນັກຮຽນມາກວດໃສ່ຄວາມສາມາດຂອງເພິ່ນທີ່ເພິ່ນມີ ແຕ່ວ່າເພິ່ນເກັ່ງຫັ້ນແຫຼະ ແຕ່ວ່າຈະໃຫ້ເພິ່ນກວດໃຫ້ພີ່ນ້ອງເບິ່ງເດີວ່າຊິໄດ້ປ່ຽນໂຕໃດ ຕ້ອງໄດ້ປ່ຽນ ບໍ່ໂຕໜຶ່ງກໍໂຕໜຶ່ງ ຕ້ອງໄດ້ປ່ຽນ ປະກອບໄຟກໍ CDI ບໍ່ CDI ກໍຄອຍຫົວທຽນ ໝໍ້ບິນ ພີ່ນ້ອງ ສາມຢ່າງ. ກວດເບິ່ງໂຕໃດເສຍ ເບິດສອງສ້າງນີ້. ມ້າງເສື້ອອອກ. ຄືວ່າລົດຄັນນີ້ມ້າງເສື້ອແລ້ວພີ່ນ້ອງ ຊິໃຫ້ຊ່າງມາກວດ. ເອົາ ໃນເມື່ອໄຟມັນບໍ່ດີແນວນີ້ ເຮົາຊິກວດໂຕໃດກ່ອນ ລະບົບໄຟ? ກວດຢູ່ກໍ່ໄຟ ຕາມໃຈຄືກັນເນາະ. ເອົາ ກວດກໍ່ໄຟ ຈະກວດເບິ່ງ ເອົາ ກວດກໍ່ໄຟມັນຊິຢູ່ໃດ ກວດຕາມລະບົບມັນໄດ້ ເຮັດຕາມລະບົບເຈົ້າ ເຮັດຕາມລະບົບ ເຮັດຕາມລະບົບມັນ ຕົວມັນຕິດໄວ້ເທົ່ານັ້ນ ເປັນນຳຫຍັງ ຊິໄປປ່ຽນຫຍັງ ແລ້ວຈະບອກວ່າຈະມາໃຫ້ປ່ຽນມັນນີ້ ຈອບກໍ່ໄຟ. ເຂົ້າໄປບໍ່? ແຮງດອກ ມັນແໜ້ນແຮງ ແຮງດອກ ໃສ່ຫົວຕຳເລີຍ. ໂອ້ ພະລັງເດີ ໃສ່ພະລັງເດີ ໃສ່ພະລັງຊິມີເບິ່ງ ລອງເບິ່ງ. ເອີ ເອົາ ເອົາຜູ້ໜຶ່ງຢຽບ ຜູ້ໜຶ່ງລອງເບິ່ງ ເອົາ ຕ້ອງໃຊ້ກໍໄດ້ ໄປຫາງານແລ້ວໄປ ຈັບບໍ່ໄດ້ ຈະໄດ້ຊິບໍ່ໄດ້ເມຍ ເປັນໝໍ ເສຍນັ້ນແຫຼະ ມັດກໍໄດ້ ມັດກໍໄດ້ ມັດທີ່ມັນດ່ວນ ຄລິບເຮົາຈັ່ງບໍ່ຍາວ. ຕອນນັ້ນວິທີໂຕນີ້ ເພິ່ນເປັນແລ້ວເດີພີ່ນ້ອງເດີ ແຕ່ວ່າບໍ່ໄດ້ເບິ່ງນຳຊື່ດອກ. ໂອເຄ ໂອເຄ ສ່ຳນີ້ ໂອເຄ ສ່ຳນີ້. ເອົ້າ ຊິເປັນຫຍັງບັດນີ້ ອາການມັນ ກໍ່ໄຟ ຫຶ ກໍ່ໄຟ ໄຟບອນບໍ່? ໄຟບອກຕາມທີ່ຂ້ອຍອະທິບາຍເນາະ ຕາມທິດສະດີທີ່ຂ້ອຍສອນ ລະບົບມັນວ່າຈັ່ງໃດນີ້? ຮະ ຍັງຮຽນຈື່ຢູ່ບໍ່? ໝັ້ນໃຈວ່າໂຕໄລ່ ເອົ້າ ຈະກວດຈັ່ງຊີ້ແລ້ວນີ້ ອໍ ກວດຈາກຕົ້ນກຳເນີດມັນແລ້ວເດ້. ໄຟນີ້ອອກຢູ່ພີ້ ມັນອອກຫຼືບໍ່ອອກນີ້ ດີຫຼືບໍ່ດີກໍຕາມ ແຕ່ວ່າຖ້າເຮົາຮູ້ວ່າໄຟບໍ່ດີແລ້ວ ເຮົາກວດ ເຮົາຕ້ອງກວດຕົ້ນກຳເນີດຂອງໄຟ. ຕົ້ນກຳເນີດຂອງໄຟກໍຄືກໍ່ໄຟ ທາງໄທເພິ່ນເອີ້ນວ່າມັດໄຟ ມັດໄຟ ມັດໄຟ ກວດກໍ່ໄຟໂລດ ບໍ່ຕ້ອງກວດຕົວອື່ນ ມັນຊິອັນນັ້ນ. ເຮົາກວດກໍ່ໄຟປຶບ ຖ້າກໍ່ໄຟມີດີເດ້ ກໍ່ໄຟນີ້ມັນຈ່າຍໄຟໃຫ້ CDI ເຮົາຕ້ອງກວດ ຖ້າກໍ່ໄຟຍັງດີ ແມ່ນກວດ CDI ຖ້າ CDI ອອກ ແມ່ນກວດຄອຍຫົວທຽນ ໝໍ້ດິນ ພາສາບາລີເອີ້ນວ່າໝໍ້ດິນ ເປັນຄອຍຫົວທຽນນີ້ພີ່ນ້ອງ. ບໍ່ຕົວໜຶ່ງ ບໍ່ຕົວໜຶ່ງ ຢູ່ໃນສາມໂຕນີ້ ແຕ່ວ່າອາການຕົວນີ້ແມ່ນຫຍັງຕາຍ? ກໍ່ໄຟຕາຍເນາະ. ຕ້ອງໄດ້ປ່ຽນກໍ່ໄຟພີ່ນ້ອງ. ມີວິທີກວດ ວິທີກວດກໍ່ໄຟຂອງບ່າວແຫຼເດີພີ່ນ້ອງເດີ. ວິທີກວດໄຟ ກວດເຊັກນີ້ ຖ້າໄຟບໍ່ອອກຄອຍຫົວທຽນນີ້ ບ່າວແຫຼນີ້ເອົາຢູ່ຕົ້ນມັນໂລດ ຕົ້ນກຳເນີດຂອງໄຟໂລດ ກວດແມ່ນກໍ່ໄຟກ່ອນໂລດ. ບໍ່ຕ້ອງກວດວ່າກວດຕົວນີ້ແລ້ວ ກວດຄອຍ ແລ້ວມາກວດຕົວນີ້ ກວດຕົ້ນກຳເນີດຂອງໄຟນີ້ຄືກໍ່ໄຟ ຄືມັດໄຟ. ຖ້າມັດໄຟອອກ ກໍ່ໄຟອອກນີ້ກະຈັ່ງໄດ້ກວດ CDI ກວດ CDI ຖ້າ CDI ອອກແລ້ວຈັ່ງໄດ້ກວດເບິ່ງຄອຍຫົວທຽນ. ແນ່ນອນແຫຼະ ຖ້າກວດນີ້ບໍ່ຕົວໃດຕົວໜຶ່ງແຫຼະຕາຍ. ອາການຕົວນີ້ແມ່ນກໍ່ໄຟເດີພີ່ນ້ອງເດີ ປ່ຽນກໍ່ໄຟໃຫ້ມັນຮຽບຮ້ອຍແລ້ວນີ້ ຫົວທຽນກໍບໍ່ເປືອງ ລົດກໍເລັ່ງຂຶ້ນສະດວກໂລດ. ແຕ່ວ່າຖືວ່າຈົບຄລິບສ່ຳນີ້ພີ່ນ້ອງ ຝາກກົດໄລກົດແຊເດີ ວິທີກວດກໍ່ໄຟ ແລ້ວກະສິດສອນໂຮງຮຽນນີ້ກະ ນັກຮຽນນີ້ກະຍັງສະແມັດ ເຮັດໄຟສະແມັດອີກຄັນນະ ໄຟບໍ່ອອກຄືກັນ ຍັງສະແມັດ. ແຕ່ວ່າໂຕນີ້ຖ້າຖາມລູກຄ້າກ່ອນ ຖາມເຈົ້າຂອງເພິ່ນກ່ອນພີ່ນ້ອງ. ເອົາ ຄັນເປັນປະໂຫຍດກໍຈັ່ງໃດກໍຝາກກົດໄລກົດແຊໃຫ້ບ່າວແຫຼແດ່ພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບ ແບ່ງປັນຄວາມຮູ້ໃຫ້ຊ່າງມືໃໝ່. ຜູ້ບໍ່ຈັກບໍ່ຈັກເດ້ພີ່ນ້ອງ ຄັນຜູ້ຈັກແລ້ວກໍຂ້າມໄປເດີພີ່ນ້ອງເດີ. ຜູ້ທີ່ເພິ່ນເກັ່ງແລ້ວຫັ້ນ ຢ່າຊິມາຄອມເມັນດຣາມາບ່າວແຫຼພີ່ນ້ອງ ເພາະວ່າບ່າວແຫຼຫັ້ນບໍ່ມີເຈດຕະນາວ່າຢາກອວດຢາກໂອ້ອີ່ຫຍັງດອກ. ບ່າວແຫຼເຈດຕະນາຂອງບ່າວແຫຼກໍຄືຢາກແບ່ງປັນ ຄົນລາວເຮົາເກີດຊົນຊາດດຽວ ຢາກແບ່ງປັນໃຫ້ພີ່ໃຫ້ນ້ອງເຮົາ ຢາກໃຫ້ຮູ້ວ່າບ່າວແຫຼນີ້ມີນ້ຳໃຈເດີພີ່ນ້ອງເດີ. ເອົາ ຝາກກົດໄລກົດແຊພີ່ນ້ອງ ຢ່າລືມແຊເດີພີ່ນ້ອງເດີ ເປັນກຳລັງໃຈໃຫ້ ເຂົ້າໃຈ.